ຮຽບຮ້ອຍເນາະ. ດຽວຊິໂທຖາມໜ້ອຍໜຶ່ງກ່ອນ ຊິເອົານ້ຳດື່ມກ່ອນ ນ້ຳດື່ມ. ຄົວນະທຸກຄົນ ມື້ນີ້ ໃຈເຢັນແມ່ ປຸງບໍ່ທັນແລ້ວນະ. ມັນເປັນຮູ ຕຳກ້າງເລີຍ. ນີ້ ເຂົ້າປຸ້ນຢູ່ພີ້ແຊບນຳອັນນີ້ນີ້ແຫຼະ ມີອັນນີ້ບໍ່ຄັກກໍນີ້. ໂອ້ໂຫ ຄືວ່າຕົວະ. ທຸກຄົນສະບາຍດີຕອນເຊົ້າເນາະ ເຊົ້າກະ 10 ໂມງແລ້ວທຸກຄົນ ໄປກຣີດຢາງເຮົາກໍມາ ມືນີ້ເໝັນກ້ຽເນາະ ໂຕກໍປຽກເບິດເນາະທຸກຄົນ. ປະມານ 12 ໂມງແລ້ວຈຶ່ງຊິໄປຢອດນ້ຳກົດເນາະ ເພາະວ່າຢາງກໍຄ່ອນຂ້າງວ່າອອກຢູ່ນະທຸກຄົນ. ມື້ນີ້ກຣີດ ມື້ອື່ນພັກອີກເນາະ. ແຕ່ວ່າມື້ນີ້ນີ້ກັບມາຮອດເຮືອນກະແທນທີ່ຊິໄດ້ພັກຜ່ອນກະບໍ່ທຸກຄົນ ໄປກຣີດຕັ້ງແຕ່ 7 ໂມງ ມັນຍາກນຳຄອມໂປະ ແລ້ວກະຢາງມັນລົ້ນ ເຮົາຕ້ອງໄດ້ຈົກຢາງ ມັນເລີຍຊ້ານະທຸກຄົນເນາະ. ມື້ນີ້ກໍເລີຍວ່າມາຮອດເຮືອນຕອນ 10 ໂມງ ກໍເລີຍວ່າຊິໄປສົ່ງເບຍເຂົາເຈົ້າເນາະ. ເຮັດຈັ່ງໃດກໍຍັງບໍ່ຈ່ອຍທຸກຄົນເອີຍ ເຮັດວຽກເຮັດແທ້ເຮັດວ່າ ຈ່ອຍໃຫ້ແດ່ກໍບໍ່ໄດ້ເນາະ ສະຫວັນເພິ່ນກັ່ນແກ້ງເຫຼືອເກີນ. 20 ລັງເນາະທຸກຄົນເນາະ. ນີ້ແຫຼະທຸກຄົນ ຄົນລາວຄັນໄດ້ກິນເບຍນະ ມັນບໍ່ຄືຢູ່ພຸ້ນເດ້ ຢູ່ພີ້ຂອງແທ້ໄດ້ກິນເບຍ ອັນດັບໜຶ່ງຂອງເອເຊຍເລີຍເນາະ. 23 14 15 16 17 ໂອ້ ພໍດີເລີຍ ມີເສດນະ. ພໍດີເບິດເລີຍທຸກຄົນ ເບຍເນາະ. ມີແມງເງົາເນາະທຸກຄົນ ອັນສະກັດຄົນ ສະກັດຂໍໂທດ. ດຽວເບິ່ງລາຍການນີ້ກ່ອນວ່າເພິ່ນຊິເອົາຫຍັງອີກເນາະ. ເອົານະ ໄດ້ສາມຢ່າງແລ້ວທຸກຄົນ ໂຕຂຶ້ນລົດແລ້ວເນາະ ຖົງພລາສຕິກເນາະ ແລ້ວກະມີນັ້ນອັນນີ້ເນາະ ສັ່ງອັນນີ້ກັບ ໄດ້ມາສອງ ໄດ້ 10,000 ຢູ່ວ່າ. ໂອ້ ພໍດີ 10,000 ເລີຍ. ຮະ ເອົາໄປອັນນີ້ໂລດເດີເນາະ ຊອກຫຍັງມາມັດໃຫ້ເພິ່ນ. ເພາະວ່າເຮົາຂາຍກໍເປັນໝື່ນເປັນໝື່ນຫັ້ນນະ ມັນເລີຍແບບພໍດີເລີຍ. ໂອເຄເນາະ ດຽວອັນນີ້ເລີຍ ດຽວໄປເອົາໝໍ້ເນາະ ໄປເອົາໝໍ້ເຮັດເຝີໃຫ້ສາວຄູນເນາະ. ດຽວຊິໂທຖາມໜ້ອຍໜຶ່ງກ່ອນ ຊິເອົານ້ຳດື່ມກ່ອນ ນ້ຳດື່ມປະທຸມມາ ລືມຖາມເດ້ນີ້ ດຽວຊິໂທຖາມເບິ່ງໜຶ່ງກ່ອນ. ຖົງ 6 ຄູນ 14 ສອງ 9 ຄູນ 18 ໜຶ່ງ ແລ້ວກະຖົງອັນນີ້ອັນໜຶ່ງ. ກົດອີກແພັກໜຶ່ງ ເອົາໄລ່ບາດນີ້ ໂຕຊິໄປນຳພໍ່ຫວາ? ບໍ່ໂຕ ໄປເອົາເກີບມາໃສ່ໄປ ໄປນຳພໍ່ ໄປເອົາເກີບກ່ອນ ຄັນຊິໄປນຳພໍ່ນະ ໄປເອົາເກີບກ່ອນ. ໄວຂະໜາດ ໄປເອົາເກີບແມ່ ພໍ່ໄປປະເດີ ພໍ່ຊິໄປກ່ອນເດີ. ບໍ່ໄປນຳພໍ່ຕິ ໂອໂຕ້ ບໍ່ໄປນຳພໍ່ຕິ ໄປເອົາເກີບ ໄປໃສ່ເກີບກ່ອນໄປ. ເອີ ພໍ່ອອກໄປແລ້ວເດີ. ຊິໄປໃສ? ໂຕຊິໄປນຳພໍ່ຫວາ? ອໍໂຕ້ຊິໄປນຳພໍ່ຫວາ? ບໍ່ວ່າອື້ແມ່ ໂດຍແມ່. ເອົ້າ ຄັນບໍ່ເວົ້າບໍ່ໃຫ້ໄປນຳ. ບອກພໍ່ກ່ອນ ໂຕ້ຊິໄປນຳພໍ່ຫວາ? ໂດຍ. ເວົ້າດີໆ ອໍໂຕ້ຊິໄປນຳພໍ່ບໍ່? ໂດຍ. ໂອເຄ. ເອົາ ຂຶ້ນລົດຊະນະ ຄັນໄປນະ. ຂຶ້ນເລີຍ ຂຶ້ນເລີຍ. ບໍ່ໄດ້ຫວາ? ບໍ່ໄດ້ຫວາ? ໄປລະແມ່ ຂຶ້ນລະແມ່. ໄປ ຂຶ້ນບໍ່ໄດ້. ໂອ້ ບໍ່ອຸ້ມຂຶ້ນເນາະ ຊັ້ນເນາະ. ເອົາ ນັ່ງນີ້ ເອົາ. ໂອເຄ ໄດ້ບໍ່? ເອົາ ປົດເກີບກ່ອນເນາະ. ໄປຮອດພຸ້ນຍິງໃສ່. ປ້າ ຕີນຄືເປັນອັນນີ້. ໂອ້ ທາຢາຫວາ? ເອົາ ອັດຕູດເດີພໍ່ ອັດຕູດເດີ ນຸ້ຍ. ເອົາລະ. ເຊີນຄັບ. ໂອ້ຍ ຢ່າມາຈໍ້ຫຼາຍ. ໂອ້ ຫຍັບອອກກ່ອນ ຫຍັບອອກກ່ອນ ຫຍັບອອກກ່ອນ. ຢືນຢູ່ນີ້ກ່ອນ ດຽວພໍ່ຊິໄຂປະຕູ. ຢ່າຫຍັບມາເດີ ຢ່າຫຍັບມາເດີ ພໍ່ຊິໄຂແດ່. ເຫັນຕົ້ນຢາງເຂົາລົ້ມເຕັມ. ແມ່ນບໍ່? ຂອງເປົ້າໝາຍກໍລົ້ມຕົ້ນໜຶ່ງ. ໂຕຟາກເຮົາຂີດຫັ້ນກໍຕົ້ນໜຶ່ງຫັ້ນ ມັນແຕກ ມັນລ້າວຢູ່ ແຕ່ມັນບໍ່ລົ້ມ. ມີແຕ່ຕົ້ນດຽວ. ສ່ວນຫຼາຍກໍຕົ້ນແຄມໆແຫຼະເນາະ. ຕຳເຂົ້າທ່ຽງເລີຍ ລົ້ມເມື່ອຄືນ. ເຄີຍໄປນອນສວນເຫລອ? ມື້ນີ້ເຮົາຊິມາຣີວິວລາຍຂອງຕົ້ນຕານເນາະ. ນີ້ກໍຄືມັງກອນຄາບດາບ ຈາບຈັບຊາມູໄລເພິ່ນວ່າ. ໂອ້ ເປັດຫຼາຍໂຕເດີມື້ນີ້ເດີ. ຊອກໃບຮຽບຮ້ອຍລະ ມີແຮງລະ. ເປັດກັບຕົວຜູ້ຕົວແມ່ພໍດີຂະໜາດເນາະ ເປັດໄຂ່ຫັ້ນເນາະ. ຄົນຫຼາຍເດ້ມື້ນີ້. ຄົວນະທຸກຄົນມື້ນີ້ ໃຈເຢັນແມ້ ປຸງບໍ່ທັນແລ້ວນະ. ໂອ້ຍ ໂຕນີ້ຂ້າເປັດບໍ່ຕາຍ. ໂອ້ຍ ຢ່າໄປວ່າໄອ້ຂ້າແມ້ ບໍ່ໄດ້ຂ້າກໍ. ຟາດ ຟາດຫຼາຍແມ້ ມັນບາດ ມັນບໍ່ຕາຍງ່າຍ. ອ້າວ ຄືວ່າເຫັນປຸງຢູ່ຊະ. ເຂົ້າຈົນແລ້ວລະ ຢອດນ້ຳກົດມາພຸ້ນ. ຕື່ນເດ້. ຫົວຫຍັງ? ຮະ? ປ່ຽນກັນຄົວ ຊີ້ນຫຼາຍແທ້ຫຼາຍວ່າ. ລາບແມ່ນບໍ່ແມ່ຈັນ? ລາບກັບແກງແມ່ນບໍ່? ຂອງມັນຕ້ອງແມ່ນເນາະ. ເຕັມເລີຍຕອນນີ້. ເປັນຕາຢ້ານແທ້ມື້ນີ້ ທະຫານເຕັມເລີຍ. ຮັບຜິດຊອບເດີ. ຮະ? ໂອ້ຍ ບໍ່ຕ້ອງຢ້ານ ໃສ່ແກງ ແປງເສັ້ນນະ ໃສ່ອັນນະ ໃສ່ນ້ຳລາໃຫ້ມັນແຂງລະ ປາດ ປາດເປັນສີ່ຫຼ່ຽມ ໃສ່ແກງກໍແຊບ. ປາດຊອກໂຈໂຮແລ້ວ ເລືອກໂຈໂຮ. ໂອ້ ດີກວ່າປາດຖິ້ມຕົວະ. ເບິ່ງທະຫານເຕັມ ນອນ. ປ້າ ເຮັດໂຫດແທ້. ຫົວກັບຕີນຢູ່ນີ້ເບິດຫວາ? ອັນຂາບໍ່ມີເດ້ຫວາ? ຄືມີແຕ່ຫົວກັບຕີນແທ້. ໂອ້ຍ ແລ້ວວັບເນາະ. ຂາຄືຊິຢູ່ແກງພຸ້ນແຫຼະເນາະ. ໂອ້ ກົ້ນກໍຢູ່ນີ້. ໂອ້ ກົ້ນກໍ ກົ້ນກໍພໍໄຄຢູ່. ຄົບເຊັດເນາະ ຫອມກຸຍໆໄປທາງໜ້າຢູ່. ບໍ່ຈົບຈັກເທື່ອລະຄລິບນີ້ ເມົາລະ. ກາງຄ່ຳກາງຄືນລະຍັງງົມຕົ້ມໝູຢູ່. ປາດໂທ້. ວາງນີ້ອອກກ່ອນແມ່ ມັນບໍ່ເປື້ອນດອກ. ມັນເປັນຮູນະ ອີນາຍຂີ້ບາ. ແມ່ນຫວາ? ເອົາ ບອກຜູ້ຫຍໍ້ສູ້ໆ ບໍ່ເຫັນຫຍໍ້ຊັ້ນນະ. ຈັກເລີຍ. ແລ້ວຄັນເຮົາເອົາເສີອັນນີ້ມັນຊິເດັດນ້ຳມັນເປື່ອຍແຫ້ງເນາະ ເປື່ອຍ ໝູເປັນ ໝູໂຕໜຶ່ງເລີຍຊ້ຳນີ້ຫວາ. ຕົ້ມມາຄືຫົດເຂົ້າ ຫົດເຂົ້າ. ຕອນຄົວແລກໆ ຄືວ່າໂຕໃຫຍ່ຢູ່ ຕົ້ມມາລະຫົດເຂົ້າ ຫົດເຂົ້າເວີຍ. ປີ້ນສະຫຼົງ ຈະເປັນໝູ ອັນນີ້ແນວທາງຕີນທ້ອງຊະເນາະ. ປີ້ນທ້ອງມັນຂຶ້ນເນາະ. ກໍຈະສຸກດີນັ້ນແຫຼະ. ດີແລ້ວມັນສຸກດີ ອັນດີແລ້ວໄປກິນເຮືອນເດີກໍບໍ່ສຸກຈັກເທື່ອ. ເປັນເຮັດເອົາຕົ້ມໝູເຮືອນເດີບໍ່ສຸກ. ຈັກໂລສະຄູນ? ໂອ້ ບໍ່ຮູ້ໄດ້ 6 ໂລນີ້. ໂອ້ ໝູນ້ອຍເນາະ. ໄປເນັ້ນມັນກໍນ້ຳອອກເລີຍນີ້. ປີໃໝ່ປີໜ້າຊິຊື້ໝູມາລ້ຽງຊະບໍ່ເນາະ ໄວ້ກິນປີໃໝ່ເນາະ ຈັກສອງໂຕເນາະ. ຈົນດຶກລະ ອັນນີ້ກໍຈົນດຶກ ຄົນກໍຈົນເມົາລະ ພາກັນມາອັນນ່າ ຕົ້ມໝູເນາະ ຄຸກກັນເນາະ. ພຸ້ນນະ ຄົນໄປກຽມ. ມີເມນູຫຍັງແດ່ສະຄູນມື້ອື່ນ? ບໍ່ຈຳ. ລາບຫວາ? ອັນມື້ອື່ນນີ້ ລາບກັບແກງເປັດ ບໍ່ພາດແລ້ວເນາະ. ລາບເປັດ ລາບເປັດ ແກງເປັດໃສ່ໝາກໂຕນ ແລ້ວກະ ແຊບແທ້ກໍແກງເປັດໃສ່ໝາກໂຕນນີ້. ໝາກໂຕນກັບໝາກໂຕນຫອມ ໝາກຟັກຫອມຫັ້ນນະ ມາແຕ່ໄທນະ ຫອມ. ມາແຕ່ໄທອີກ. ພິລຶກເວີຍ. ອະລ່ອຍ ອະໄລກໍມາແຕ່ໄທໝົດ. ສະປີຊິເຮັດຫຍັງນີ້? ສະປີບໍ່ຢາກ ຄືມັນຈຸກັບນ້ຳ ມັນຊິບໍ່ແຫ້ງ. ກໍແມ່ນເດ້. ນັ້ນນີ້ລະກໍແລ້ວລະ ບໍ່ຊັ້ນກໍເອົານີ້ລົງ ໄດ້ແລ້ວແຫຼະ. ລະຊິເຮັດແນວໃດ ມັນຈັ່ງຊິຢູ່ແບບນີ້ ປົກມັນໃຫ້ງາມໆກ່ອນ. ມື້ອື່ນມັນຊິບໍ່ຫາຍບໍ່? ຕຳແຈ່ວສົ້ມແມ່ ຄັນຈະໃຫ້ມັນຫາຍ ບໍ່ໄດ້ຍາກ ກໍຫາຍໝູສ່ຳນີ້ນີ້ນະ. ແຈ່ວສົ້ມໂລດບໍ່? ບໍ່ນອນ ສະພາບ ໄປເລາະຊົມເຮືອນເພິ່ນແຕ່ເຊົ້າມື້ນີ້. ອາກາດດີດີ ເໝາະສຳລັບການກຣີດຢາງຂະໜາດ ແຕ່ວ່າມື້ນີ້ເປັນມື້ພັກໜ້າຢາງຂອງໂຕ້ຍເນາະ ແລ້ວຊາດ ພັກໜ້າຢາງທຸກຄົນມື້ນີ້. ທີ່ຈິງກຣີດກໍໜ້າຈະໄດ້ຢູ່ ແຕ່ວ່າເຮົາພັກເອົາເນາະ. ອາກາດເໝາະສົມຂະໜາດ ໄປສົ່ງຫົວອາຫານກ່ອນທຸກຄົນ. ອາດຊິອອກໄປແວ່ເຮືອນຕົ້ນຕານເລີຍ ເພາະວ່າຕອນເຊົ້ານີ້ເຂົາເຈົ້າກໍໜ້າຈະເຮັດນັ້ນເຮັດນີ້ເນາະ. ເຊົ້າມາລະ ເຮັດອັນນີ້ຕໍ່ເນາະ ສົ່ງຫົວອາຫານເຂົາ ດຽວຊິອອກໄປສົ່ງເຂົາເຈົ້າຕໍ່ອີກຢູ່. ເບິ່ງອັນນີ້ ຄົວປາເຮັດເຂົ້າປຸ້ນ. ສະຄຸນຊື້ປາຫວາ ສະຄຸນ? ເອົາປາດຸກຢູ່ດອນຈັນ. ໂອ້ ຊື້ຫຍັງບໍ່ ປາດຸກຫົວໃຫຍ່ເອົາຫັ້ນ. ບໍ່ແມ່ນບາດນີ້. ບໍ່ແມ່ນ ບໍ່ແມ່ນ. ປາດຸກ ໄອ້ໂຕ້ຍ ໂຕໃຫຍ່ເນາະ. ອາລົມດີ ມັນອາລົມດີອັນນັ້ນນະ. ອາລົມດີຄັກເກາະອັນນັ້ນ. ອັນນີ້ມາໃຈເອົາກ້າງເອົາຕອນອອກ. ປາ ມາແຕ່ເຊົ້າໜ້ອຍກົງ. ບໍ່ ໄອ້ທິນມາກ່ອນ ໄອ້ທິນໂທປຸກແລ້ວກໍມາ. ໄອ້ທິນນີ້ເອົາທຸກງານເນາະ ຢູ່ເຕົາໄຟຫັ້ນເນາະ ເສື້ອ. ຈະເຮີຄົນມາແທນຢູ່ກໍແມ່ເຖົ້າໂຕຮັກບໍ່ມາເນາະ. ມື້ໜ້າຊິເອົາມາ ດຽວລາວຫັກມາດອກ. ມື້ໜ້າຊິອັນນ່າ ເອົາອັນຫຍັງເກາະ ຊື້ອັນຜ້າກັນເປື້ອນດີເດັ່ນໃຫ້ລາວ. ກໍແມ່ນ ງານນີ້ກໍແມ່ນອັນຢູ່ແຕ່ໄຟພຸ້ນແຫຼະ. ຢູ່ແຕ່ໄຟຕະຫຼອດເນາະ. ແມ່ຄົວເດ້. ຜ້າກັນເປື້ອນດີເດັ່ນ ຜ້າກັນເປື້ອນດີເດັ່ນເດ້ ໄອ້ທິນຟັງດີໆໄດ໋. ນ້ອຍຄົນ. ຜູ້ສາວ ໂອ້ ໃສ່ຊຸດງາມອີກ ອອກກຳເດີມື້ນີ້ ມັດແຂນ ມັດແຂນເມັດພອຍ. ອ່ະ ພີ່ແມ່ ຫຼຽວພີ່ແມ່. ປາກະສັງແມ່ນີ້ແລ້ວເລີຍ. ບໍ່ຢາກເບິ່ງໜ້າໄອ້ໂຕ້ຍ. ເບິ່ງໜ້າ ເບິ່ງກ້ອງພີ້ນະ ຈະ ຕານີ້ຈັ່ງມັນໄດ້ເນາະ ໄດ້ແຕ່ຕານີ້ແຫຼະ ເຊື່ອແຕ່ຕານີ້ແຫຼະ ເຊື່ອເດີ. ດັງເຮັດດັງກໍໄດ້ເນາະພໍ່ນວ່າ. ກໍມີແທ້ພໍ່ມັນ ໄດ້ນຳ ໄດ້ຄືບລັອກເກີ. ໃນທີ່ສຸດບລັອກເກີກໍດີໃຈ ໄດ້ຄືຕຶກຄູນ. ບລັອກເກີດີໃຈ ມີຄົນໄດ້ແມວມາແລ້ວ. ເບິ່ງຂ້າງຫຼັງເນາະ ມື້ນີ້ເຮັດເຂົ້າປຸ້ນທຸກຄົນ ເປັນຕາແຊບຂະໜາດ ແຕ່ວ່າຄືຊິໄດ້ມານຳຫຼັງ ແມ່ຈັນກັບອູ່ໜ້າຈະໄດ້ມາກ່ອນ. ເອົາ ແລ້ວຄຸນລະແບບເຂົ້າປຸ້ນ. ມິສເຕີທົນທານລະ ເອົາ ອັນນີ້ແມ່ນຫຍັງນີ້? ນ້ຳຕົ້ມປາ. ໂອ້ ເອົາເຮັດຫຍັງບາດນີ້ ອັນນີ້? ເອີ ເອົາໄວ້ເຮັດນ້ຳເຂົ້າປຸ້ນ. ໂອ້ ແມ່ນເດ້ເນາະ ໄວ້ນ້ຳເຂົ້າປຸ້ນ. ອັນນີ້ໜ້າຈະແມ່ນໜ້າເຂົ້າປຸ້ນນີ້ ຕົ້ມຄັກໆພຸ້ນລະ. ເບິ່ງຈາກໜ້າ ເບິ່ງຈາກອາການແລ້ວຄືຊິຂີ້ນີ້ພຸ້ນເລີຍ. ຊິບ່າຍເຂົ້າກິນເຂົ້າປຸ້ນເດີ ຖ້າຖ່າຍຄລິບໄປເທົ່າຄຽມເດີ. ຮະ? ເອົາຖ່າຍຄລິບໄປ ບ່າຍເຂົ້າປຸ້ນ. ເອີ ເອົາເຂົ້າບ່າຍເຂົ້າປຸ້ນເດ້. ປາດໂທ້ ຄັກແທ້. ເອົາເຂົ້າບ່າຍອີກນະ. ເອີ ເອີ ກໍຍັງແຄ້ນເໝືອນ. ເອີ ເຊື່ອຂ້ອຍກໍເຊື່ອຄືກັນ. ແຕ່ວ່າອັນນີ້ຕິ ແມ່ເຖົ້າຄຽມມັນເອົາເຂົ້າບ່າຍ. ກະໂພດບ່າຍທ່າເດ້. ເອົາຖ້າເບິ່ງມາແລ້ວກໍບອກເລີຍ ເຮັດໃຫ້ກິນເບິ່ງ. ເອົາ ໜໍ່ນັ້ນ ສະປີນີ້ຕັ້ງຈົ່ງໄວ້ເປັນໄມ້ຫວາ? ແມ່ນຊິບອກ ອັນຈົ່ງ ຕັດໄໝ ຕັດໄໝ? ຕັດຕ້ອງອັນ ເອົາກ່ຽວເກາະຢູ່ເທິງພຸ້ນ. ແລ້ວໃຫ້ມັນເປັນຟຸມ. ແຮງ ກະທິຈັກກ່ອງນີ້? ສອງ ກ່ອງປາຍ ກ່ອງປາຍ ຊື້ມາສອງກ່ອງ ອັນວ່າ ໂອ້ ໃສ່ສອງກໍບໍ່ໃສ່ເບິດອີກ ເປັນສູດຫວາ? ອໍ ບໍ່ຜິດສູດ ແຕ່ວ່າມັນຫຼາຍໂພດ ຫວາ ຖ້າເອົາເທົ່າສະໝໍ້. ນ້ຳເຂົ້າປຸ້ນນີ້ຕ້ອງໄດ້ເຕີມອີກເດ້ເນາະ. ເຕີມອີກ. ເປັນຕາແຊບຂະໜາດ ເຂົ້າປຸ້ນເທົ່າໃດແຊບໆ. ແຊບແທ້ ມີຕີນໄກ່ອີກແຫຼະ. ຕີນໄກ່ອີກເນາະ. ເອີ ມີຕີນໄກ່ ມີລູກຊີ້ນອີກ. ບໍ່ມີຕີນຈອກໝູນຳຫວາ? ບໍ່ ບໍ່ມີ ຂ້ອຍຍັງບໍ່ໄດ້ຊື້ມາ. ຖ້າດອງກຸກກິກກ່ອນ ຍັງຄ່ອຍຊິເອົາຕີນຈອກໝູເຊີ. ເອີ ອໍ ກິກເອົາຕີນຈອກຄວາຍພຸ້ນລະໃສ່. ຂອງຈິງ ໃຈນີ້ກໍເປັນຫຍຸ້ງແທ້ເດ້ ກວ່າຊິແລ້ວ. ມັນເຜັດນຳໃຈຊື່ ກິນຖ້ວຍໃສ່ບໍ່? ຫັ້ນແຫຼະ ໃຈໃສ່ຖ້ວຍອອກໄວ້. ໃຈເລີຍແມ່ ຖ້ວຍມາ. ໄປດົນບໍ່ໄດ້ກໍ. ໂອ້ຍ ພຸ້ນ ທາງນັ້ນມ້ຽນໄວ້ລະ ມ້ຽນຜ້າປູບອນ ມ້ຽນຫຍັງຮຽບຮ້ອຍລະ ຊິໄດ້ອົບພະຍົບເຂົ້າໄປນອນໃນຫ້ອງລະມື້ແລງ. ໂອ້ ແມ່ເຖົ້າຄຽນນີ້ເນາະ. ພວກລາບພວກຫຍັງບັດນັ້ນ ຕອນຊິຮອດຍາມແລ້ວຈຶ່ງຄົນບາດດຽວເນາະ. ແມ່ນ. ເພາະມັນໄດ້ກິນໄວຢູ່ພວກນັ້ນ ມີແຕ່ ພວກຊາກ່ອນ. ໂອ້ ແມ່ນລະບໍ່ແມ່ເຖົ້າອັນນີ້ ອຸດໆອາດໆແທ້. ມຸ່ງໜ້າ ຂີ້ໃສ່ລຸງໂຕ້ຍ ລຸງເດ້ເນາະ. ລຸງເດ້ເນາະ. ຂີ້ໃຫ້ມ່ານ. ໃສ່ຕີນໄກ່ ຕັດຮຽບຮ້ອຍ ຕັດແຕ່ນີ້ແຫຼະກິນງ່າຍ ບໍ່ຕັດນີ້ກິນຍາກ ຍາກ ຈົນຂີ້ຄ້ານກິນ. ຕຳກ້າງເລີຍ. ສະແດງວ່າເຂົ້າປຸ້ນນີ້ເຂົາໃສ່ເບິດກ້າງຫວາ? ບໍ່ ຕຳແລ້ວເຮົາກໍລີເອົານ້ຳ ເອົາອັນນີ້ມັນໃສ່. ນ້ອງວ່າຄືວ່າໃສ່ຮອດກ້າງຊະດອກ ບໍ່ໃຫ້ເສຍຈັກໜ້ອຍຂະໜາດເນາະ. ໂອ້ ແຕ່ຜັດນົວໄດ໋ເນາະ ເຮັດອັນນີ້ເນາະ. ຂ້ອຍກໍຫາກໍຮູ້ນີ້ວ່າຕຳນີ້ເສ ປັ້ນເອົານ້ຳ ເອົາຜ້າຫວາ? ນີ້ ເອົານ້ຳໃສ່ແລ້ວກໍລີໃສ່ເລີຍ. ໂອ້ ຕີໆໃສ່ເລີຍເນາະ ຕີໆຄືປາແດກນີ້ເນາະ. ມັນກະພັດມີຊີ້ນຫຼາຍຢູ່ກໍ ມີຄວາມນົວ. ເອີ ຄັກໆ ແນ່ໂຕ້ຍ ມີສູດເປັນເຄລັດລັບ ຫຍັງນະ ຕັກໄວ້ໃຫ້ກະໂຕະ. ໄຂ່ຕິ ໂອ້ ເມື່ອຍເດ້ເນາະ ເບິ່ງຈັ່ງໃດກໍໄຂ່ຍັງວ່າຕັບຢູ່. ຕັບຫວານກວ່ານີ້ນະ ໄຂ່ສູດໃໝ່ຂອງຄຸກກີ້. ຢູ່ໃນກໍໄດ້ ບົດແປັບດຽວ ບົດຂອງເຜັດ. ບໍ່ລ້າງກໍໄດ້. ເປະ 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 ເປະ. ອ້າວ ບົດເອົາບໍ່ບາດນີ້? ບົດອັນນີ້. ເອີ ເຂົ້າເຊີແລ້ວ. ກິນໄໝ? ແມ່ໃຫ້ແອມມາກິນ. ໂດຍ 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 ຮາກລະ. ໂຖ ແມ່ຕູ້ບໍ່ໄດ້ເຮັດຫຍັງແທ້ອັນນີ້ ຄັກບາດນີ້. ບໍ່ເອົາໄວ້ນຳລູກຢູ່ຮ້ານເອົາຫວາ? ຢ່າ ຈັກໜ້ອຍລູກຊິໄປປ່ຽນອູ່ມາໃຫ້ ໃຫ້ອູ່ມາຕອນເຊົ້ານີ້. ເຕົ້າກໍບໍ່ເບິ່ງອີກ. ເປັນອັນນີ້ ໄປເອົາໂຕະກັບນ້ຳພໍ່ໄປ. ໜ້າກໍບໍ່ລ້າງ ໃດກໍບໍ່ໄດ້ເຮັດ. ຮູ້ວ່າຊິມາແຕ່ງໂຕວ່າລະຮູ້ໂລດນະ. ຈັກໜ້ອຍໂຕຊິກັບເຮືອນແລ້ວທຸກຄົນ ໄປປ່ຽນອູຄຳ ໃຫ້ອູຄຳມາເນາະ ຈັກໜ້ອຍພຸ້ນແຫຼະ ຊິໄປສົ່ງຫົວອາຫານພ້ອມ. ດຽວຊິເອົາງອມໃຫ້ ເບິ່ງນ້ຳໃຈໃສ່ກ່ອນນີ້. ໂອ້ ຫອມຂະໜາດບາດນີ້. ອັນນັ້ນເລີຍຕັ້ງຈົ່ງໄວ້ຄົວ ຫອມບຸກໆເລີຍ. ນີ້ເອົາ ເດ້ ໃສ່ຖ້ວຍເດ້ ເອົາປາແດກລົງກ່ອນ ໄປຕອກມັນ ເພາະວ່າມັນດຳ ຕົວປາມາສຽນ. ໄດ້ຢູ່ຖ້ວຍໜຶ່ງໃສ່ ບໍ່ ໄດ້ຢູ່ໝໍ້ ອັນຢູ່ຖ້ວຍໃຫ້ເທົ່າທີ່ມັນໃສ່ ອັນຢູ່ຖ້ວຍນະ ແລ້ວກໍຈະເອົາໃສ່ຖ້ວຍໃຫ້ມັນຕອງ. ໝາກເຜັດບົດແລ້ວລະ ເອົາມາເດີ. ອັນນີ້ບໍ່ທັນໃສ່ ຄືວ່າກຽມໄວ້ດົນຊັ້ນ. ນີ້ ເຂົ້າປຸ້ນຢູ່ພີ້ແຊບນຳອັນນີ້ນີ້ແຫຼະ ບໍ່ມີອັນນີ້ບໍ່ຄັກກໍນີ້. ເອົາໃຫ້ແມ່ເວີຍ. ໂອ້ໂຫ ຄືວ່າຕົວພິລຶກແທ້. ລູກຫຼານ ເອົານ້ຳ ເດ້ ເອົານ້ຳ ບໍ່ກິນຫັ້ນນະ ເອົາມາແຕ່ໃສປາແດກນີ້? ເອົານ້ຳໃສ່ແດ່. ຊື້ມາແຕ່ວຽງຫວາ ປາແດກບ້ານນີ້ແຫຼະເນາະ. ປາແດກຕົວຄູນ. ໂອ້ ປາແດກເຈົ້າຂອງເຮືອນນີ້ຕິ. ເຈົ້າຂອງເຮືອນເຮັດເອງຫວາ. ເຂົ້າໝໍ້ນີ້ຫວາແມ່ທິນ. ເອີ ເຂົ້າໝໍ້ຕົວນັ້ນ. ພິລຶກຂະໜາດ ຕົວເດ້ຂະໜາດກິນປາແດກ. ບໍ່ເອົານ້ຳ ອັນນ້ຳເຢັນເສີບ ເອົານ້ຳຮ້ອນເສີ. ອັນນີ້ກໍໃສ່ນ້ຳໜ້າລະທຸກຄົນ ໃສ່ນ້ຳໃຈລະ ກຽມຄັກລະເດ້ນີ້ ບາດນີ້ນ້ຳເຂົ້າປຸ້ນໝໍ້ໃຫຍ່. ອັນນີ້ເປັນເຂົ້າແລກເດ້ ເພາະວ່າອັນບົດອັນນັ້ນເລີຍເດ້ ດ້ວຍ. ລ້າງແລ້ວລ້າງອີກ ເຫຼືອແຕ່ກ້າງບາດນີ້. ນີ້ ອັນນີ້ນ້ຳ ອັນ ນ້ຳກະດູກຫັ້ນຕິ. ຄັກຂະໜາດ ຂອງແຊບຂອງນົວຢູ່ດີເບິດ. ອາຈານ ອັນນີ້ເຊື່ອມໝົດເລີຍບໍ່? ໂອ້ ເອົານ້ຳອັນນີ້ ເອົານ້ຳດື່ມນີ້ລ້າງເລີຍ. ເອົາອີກບໍ່? ນີ້ຊິເອົາມາໃຫ້. ດຽວໄປເອົານ້ຳໃຫ້ກ່ອນ. ມັນເຂົາວ່າບໍ່ຢາກເຮັດຫຼາຍ. ທຽນໄປທຽນມາຈົນນະ ກໍຊິເບິດລະ. ເຂົ້າປຸ້ນບໍ່ ເຂົ້ານ້ຳປາ ເຂົ້າປຸ້ນໄດ້ 20,000. ຄັນວ່າອັນ ມາບໍ່ມີຜູ້ເນາະ ອີພີ່ກໍບໍ່ຢູ່ ອີຮຽມກໍບໍ່ມາ. ຊິທັນໄດ້ກິນຢູ່ບໍ່ມານຳຫຼັງ? ມັນຊິມາຊ່ອຍກູລະ ມັນບໍ່ພໍເດ້ຫວານ້ຳຫະ. ເອົາອັນຮອດພີ້ນະເນາະ. ບໍ່ແມ່ນອັນເດີ ຄັນວ່າມັນເຫຼືອເຮົາກໍ ຈົນວ່າເຫຼືອແຕ່ກ້າງແທ້ໆ. ເອົາເຂົ້າປຸ້ນໃສ່ ເອົາຊິດີແລັກ. ແນວບົດເນາະ. ບົດເດ້ ມັນມົນກໍ ເອົາບົດໃສ່ຕົວນີ້ມັນມົນແຮງ. ຄິດວ່າແມ່ນຕົວບົດອັນນີ້. ຕົວນີ້ນ້ຳມັນ ນ້ຳຕົ້ມໝູຫັ້ນບໍ່? ເອີ ຈະຊີມເບິ່ງແມ່ ເອົາມາຕົ້ມໜ້ອຍໜຶ່ງ. ວ່າ ເອີ ໃຫ້ຈອງນ້ອຍຢູ່ພຸ້ນນີ້ແປະ. ໄດ້ລະບໍ່? ພໍເນາະ. ພໍລະ ເປັນກິໂລລະ. ເບິ່ງໜ້າມັນ. ຄູນເອີຍ ມາເບິ່ງນ້ຳເຂົ້າປຸ້ນດູ. ເຮົາວ່າເຊີໃຫ້ມັນຮອດເທືອດດຳນີ້ຊະ. ເອົາຕອນເຊີແລ້ວໃຫ້ມັນຍຶງຂຶ້ນອີກໜ້ອຍໜຶ່ງແມ່ນບໍ່? ຕອນ ຕອນໄກ່ຫຍັງອັນນີ້ກໍ ຄູນ ມາເບິ່ງໃນນ້ຳເຂົ້າປຸ້ນນີ້. ໂອ້ ນ້ອຍ ນ້ອຍ. ໄດ້ເລື່ອງຢູ່ບໍ່? ໂອ້ ໃຈເຢັນໆ ອັນນັ້ນນະ ເປັນຂອງບັນທ້າຍ. ພໍຫວາ? ພໍແລ້ວ ຫຼາຍປານນີ້. ບັດສຸດທ້າຍແມ່ນລ້າງນ້ຳຕົ້ມນ້ຳຕື່ມ ໃສ່ເຂົ້າປຸ້ນນະ. ເອີ ວາງນີ້ກໍບອກເລີຍ. ເດ້ ເຮັດໃຫ້ມັນທັນໄດ້ກິນເຂົ້າປຸ້ນກ່ອນ. ຍັງອັນນັ້ນມັນກໍຕ້ອງຂຶ້ນມາອີກຫຼາຍເຕີບ ພໍລະ. ອັນ ກັບໄປປ່ຽນອູ່ກ່ອນທຸກຄົນ. ເປັນຈັ່ງໃດ ເອົາໄວ້ເຈີກັນຄລິບໜ້າທຸກຄົນ. ເບິ່ງບັນຍາກາດທາງຫຼັງ ຄືດີແຮງທຸກຄົນ ຕອນເຊົ້ານີ້ເນາະ. ເບິ່ງ ລໍເອົາເພິ່ນໄປນຳ ບໍ່ຊັ້ນນີ້ແມ່ຈັນບໍ່ໄດ້ເຮັດວຽກແທ້ເນາະ. ເປັນ ຈັ່ງໃດໄວ້ເຈີກັນຄລິບໜ້າເດີທຸກຄົນເດີ. ສຳລັບຄລິບນີ້ບາຍບາຍ. ເອົາໂຕບາຍບາຍບາດໜຶ່ງໄປ. ຈູບລາແດ່ ຈູບລາແດ່. ເຮັດຈັ່ງໃດຈູບລາ? ໂອເຄ. ໂອໂຕຊິຂີ່ລົດນຳພໍ່ຫວາ? ໂດຍ ວ່າແມ. ໂດຍ. FC ວ່າມັກໂອໂຕວ່າໂດຍວ່າຊັ້ນເດ. ໂອໂຕຊິໄປນຳພໍ່ບໍ່? ໂດຍແມ. ໂດຍ ວ່າລະແມ. ວ່າແມ. ໄປລະທຸກຄົນ.